ານຄັ້ງນີ້ຖືວ່າດີອົກດີໃຈຫຼາຍເດີ ດີອົກດີໃຈຫຼາຍໆ. ແມ່ນ ເປັນເພງໃໝ່ ມີແຕ່ເພິ່ນເອົາເພງໃຫ້ຮ້ອງ ເພງໃຫ້ຮ້ອງ ເພງຂອງການແຕ່ງຂອງມະນີ ແສງຈັນ. ຢາກໃຫ້ທາງພໍ່ໜຸ່ມເກີນນີ້ເວົ້າເຖິງຜົນງານຂອງຫຼານຊາຍນີ້ ເພາະວ່າຫຼານຊາຍປ່ອຍເພງໃໝ່ ເປັນຈັ່ງໃດຄັບ ທີ່ເຫັນຜົນງານຂອງຫຼານຊາຍ ຂອງອ້າຍບິກຫວາ? ໂດຍ. ໂອ້ ສະແດງວ່າມັນກະໄດ້ດີເດ້ ການສຽງແມ່ນຫຍັງຕ່າງໆ ມັນຈະຄວາມ ມັນຈະໄດ້ພໍເລີຍນະ ຫາກຍັງໜ້ອຍໜຶ່ງ ຈັ່ງສຽງຫັ້ນນະ ສຽງຈັ່ງຊິສ່ຳພໍ່ຫັ້ນນະ. ດຽວນີ້ມັນຍັງອາຍຸປະມານ 16 ປີປາຍເນາະ ປະມານ 16 ປີປາຍ ຍັງສຽງຍັງບໍ່ທັນໄດ້ເປັນຜູ້ໃຫຍ່ເຕັມຮ້ອຍ ຍັງໜ້ອຍໜຶ່ງ. ຢາກຝາກອວຍພອນຫຍັງຫຼານຊາຍບໍ່ ໃຫ້ເພິ່ນວ່າໃຫ້ມີຄວາມກ້າວໜ້າ ແລະ ຕັ້ງໃຈໃນການສ້າງຜົນງານເພງ? ເຈົ້າ ກໍບອກທາງຫຼານຊາຍໃຫ້ມີຄວາມຝຶກ ມີຄວາມເອົາໃຈໃສ່ທາງດ້ານນີ້ ມັນເປັນວິຊາເຮົາທາງດ້ານນີ້ເດ້. ໃຫ້ຄົນຮັບຮູ້ທົ່ວປະເທດ ຫຼືວ່າທົ່ວໂລກ ກໍຍ້ອນແນວນີ້ ກໍໄດ້ບອກກັບອ້າຍບິກໄວ້ຕະຫຼອດວ່າ ຕ້ອງໄດ້ຝຶກຝົນເພງໃດຕະຫຼອດ ຕ້ອງໄດ້ຝຶກຝົນເລື້ອຍໆ. ຂ້າມໄປຜົນງານຂອງພໍ່ ເພາະວ່າລ່າສຸດທີ່ວ່າກັບກະແສນີ້ມາ ຜົນງານທີ່ວ່າຄົບເວີທີ່ວ່າສ້າງຜູ້ຊາຍຂອງເພງແມ່ຈິນຕະຫຼາ ທີ່ວ່າເປັນກະແສໂດ່ງດັງຫຼາຍເດ້ ທາງພໍ່ຮູ້ສຶກຈັ່ງໃດທີ່ວ່າແຟນໆໃຫ້ການຕອບຮັບມາຢູ່ຕະຫຼອດຈັ່ງຊີ້? ເຈົ້າ ອັນແຕ່ເພງໂຕນີ້ກະຖືວ່າດີໃຈທີ່ສຸດ ທີ່ວ່າເພງນີ້ມັນໃຫ້ການຕອບຮັບຈາກມະຫາຊົນ FC ທັງຫຼາຍຫັ້ນນະ ຖືວ່າດີໃຈທີ່ສຸດ ທີ່ທາງຈິນຕະຫຼາ ພູນລາບ ເພິ່ນມອບມາໃຫ້ເນາະ ໃຫ້ຮ້ອງໂຄເວີ ດີໃຈ ໄປທາງໃດກໍໄດ້ຍິນຄົນຮ້ອງ ເຂົ້າໄປຫ້ອງອາຫານນີ້ ຮ້ອງໄປຫ້ອງອາຫານນັ້ນ ກໍສະແດງວ່າຄົນກໍຂຶ້ນເພງນັ້ນໃຫ້ໂລດ. ໂອ້ ດີໃຈທີ່ສຸດ ຂອບໃຈທາງຈິນຕະຫຼາ ພູນລາບ ທີ່ສົ່ງເພງນີ້ມາໃຫ້. ສຳລັບເພງໃໝ່ຂອງພໍ່ທີ່ຈະປ່ອຍໄວ້ນີ້ ມີຜົນງານເປັນຫຍັງແດ່ທີ່ວ່າຈະກຽມປ່ອຍອອກມາເອົາໃຈແຟນໆທີ່ກຳລັງຕິດຕາມຜົນງານຂອງເຮົາຢູ່? ກໍຍັງຫຼາຍໆເພງນະ ຍັງສອງສາມເພງພຸ້ນແຫຼະ ຍັງບໍ່ທັນບອກໂຕນີ້ ບໍ່ທັນບອກຊື່. ມີຫຼາຍເນາະ ມີຫຼາຍເປັນແນ່ນອນແມ່ນບໍ່? ແມ່ນແຫຼະ ກໍກຽມຈະອອກມາເລື້ອຍໆ ກໍດີມົກດີໃຈເນາະ ຕັ້ງແຕ່ແຟນເພງ ຫຼືວ່າ FC ທັງຫຼາຍເນາະ ທີ່ໜຶ່ງກໍຄືເພງອັນນ່າ ຜົວທຸລະກິດ ຜົວທຸລະກິດ ເພງນີ້ກໍຖືວ່າກໍດັງສົມຄວນ ກໍດັງສົມຄວນ ໄປທາງໃດກໍຜູ້ນັ້ນຮ້ອງໄດ້ ຜູ້ນີ້ຮ້ອງໄດ້ຫັ້ນນະ ກໍຖືວ່າດີມົກດີໃຈ. ກອນລຳກໍພວມສ້າງດົນຕີຢູ່ ຈະມີທັງໝໍລຳ ແລະກະເປັນລູກທົ່ງບ້ານນາ ແລະກະເປັນອິນດີ້ ຈະໃຫ້ມີເບິດ. ໃນອະນາຄົດຕໍ່ໄປນີ້ ຖ້າຫາກເກີດກັບຫຼານຊາຍມີ ພໍທີ່ຈະມີຜົນງານຮ່ວມກັນບໍ່? ຈະມີຜົນງານຮ່ວມກັນ ກຽມໄວ້ແລ້ວ ຖືວ່າກຽມໄວ້ແລ້ວກໍແມ່ນ ຖືວ່າບໍ່ແມ່ນກຽມດອກ ອັດແລ້ວ ແຕ່ຍັງບໍ່ທັນໄດ້ເອົາອອກມາປ່ອຍ. ເຈົ້າ ເຈົ້າ ເຈົ້າ. ໄປກໍໄດ້ ໄປກໍ ລາວໂຮມອະສັງຫາລິມະຊັບ, ຫ້ອງເສື້ອມາຍສະຕາຍ, ເມນໂຟນເດີ, ຄຳເພົາສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.